ສະບາຍດີ, ກ່ອນຮັບຊົມຄລິບ ຢ່າລືມຊ່ວຍກົດຕິດຕາມຊ່ອງ ຫຼື ກົດ Subscribe ເພື່ອເປັນກຳລັງໃຈໃນການທຳຄລິບໃໝ່ຕໍ່ໄປ. ຂໍຂອບໃຈ. ສະບາຍດີເນາະ, ມື້ນີ້ຈະມາແນະນຳການພາກສຽງໂດຍໃຊ້ AI ຂອງ Google. Google ໄດ້ອັບເດດເວີຊັນ AI ໃນການພາກສຽງໄດ້ຫຼາຍພາສາເນາະ, ໃນນັ້ນພາສາລາວເຮົາກໍໄດ້. ສະນັ້ນມື້ນີ້ເຮົາມາລອງກັນເລີຍ. ກ່ອນອື່ນໃຫ້ເຂົ້າມາທີ່ Chrome ເນາະ, ແລ້ວກໍມາຂຽນເປັນ Google AI Studio ເນາະ, Google AI Studio ຄລິກເຂົ້າໄປເນາະ, ແລ້ວກໍເບິ່ງ Google AI Studio ຄລິກເຂົ້າໄປໂລດ. ຫຼັງຈາກນັ້ນເຮົາມາເບິ່ງທີ່ຮູບ ມີຮູບພາບນີ້ເນາະ, ມັນຈະເປັນມີເດຍເນາະ, ເຂົາເອີ້ນວ່າ Generate Media. ສະນັ້ນມັນຈະມີຫຼາຍຢ່າງທີ່ໃຫ້ເຮົາເຮັດເນາະ, ມັນເປັນ AI ຂອງ Google. ແຕ່ວ່າເຮົາມາພາກສຽງ ເຮົາມາເລືອກໂຕທີ່ຂວາມືເນາະ ຈາກໂຕໝາ ແລ້ວກໍມາຫາມີສຽງເນາະ, ມັນຈະເປັນ Gemini Speech Generation ມັນຈະຂຽນວ່າ New ເນາະ ເພາະວ່າເພິ່ງອອກມາໃໝ່ເນາະ. ຫຼັງຈາກນັ້ນມາຮອດໜ້ານີ້ ອັນນີ້ໃສ່ຮູບແບບເປັນອັນຮູບແບບຄອມພິວເຕີເນາະ, ຖ້າເຮົາບໍ່ຢາກໄດ້ຮູບແບບຄອມພິວເຕີ ຢາກໄດ້ຮູບແບບໂທລະສັບມືຖື ກໍມາຕິກອັນເດັສທັອບອອກເນາະ. ຖ້າບໍ່ຢາກໄດ້ຮູບແບບເດັສທັອບ ກໍໄປຕິກຮູບແບບເດັສທັອບແບບຄອມພິວເຕີເນາະ. ສະນັ້ນຖ້າເປັນຮູບແບບໃນມືຖື ມັນກໍຕ້ອງຕິກຢູ່ສາມຂີດນີ້ເນາະ, ຕິກມາປຶບ ແລ້ວຈະມີ Generate Media ແລ້ວເຮົາກໍມາເລືອກໂຕທີສອງເນາະ Gemini Speech Generation. ຢູ່ໃນນີ້ເນາະ ເຮົາຈະເລືອກຢູ່ບ່ອນນີ້ເນາະ, ຕິກເຂົ້າບ່ອນນີ້ເນາະ. ຖ້າເຮົາຕິກຂຶ້ນບ່ອນນີ້ປຶບນີ້ ເຮົາຢາກໄດ້ສອງຄົນເວົ້າບໍ ຜູ້ຍິງຜູ້ຊາຍ ຫຼືຜູ້ຊາຍຜູ້ຊາຍສົນທະນາກັນບໍ ຫຼືເຮົາຈະເວົ້າຜູ້ດຽວເວົ້າເນາະ. ຖ້າເຮົາຈະເອົາຜູ້ດຽວເວົ້າ ເຮົາກໍຕິກທີ່ Single Speaker Audio ຕິກເຂົ້າໄປ ແລ້ວກໍ Model Setting ນີ້ເຮົາມາເອົາຈົນສຸດເລີຍເນາະ. ແລ້ວກໍຜູ້ທີ່ເວົ້ານີ້ເຮົາສາມາດເລືອກໄດ້ເນາະ, ມັນຈະເລືອກຢູ່ໃນນີ້. Ready to build something awesome today? Got a project in mind? What do you want to explore? Ready to make something amazing? What sparks your interest? ຊິເອົາ Finnair ຕົວນີ້ເນາະ. ຫຼັງຈາກທີ່ເຮົາໄດ້ມາແລ້ວ ຢູ່ໃນນີ້ໃຫ້ເຮົາທົດລອງພາສາລາວເນາະ, ຈະເອົາບົດຄວາມພາສາລາວມາໃສ່ ທີ່ໄດ້ກັອບມາໄວ້ແລ້ວເນາະ. ຍົກຕົວຢ່າງເປັນພາສາລາວ. ຫຼັງຈາກທີ່ເຮົາໄດ້ຈັ່ງຊີ້ ຖ້າເຮົາຢາກຂຽນເປັນພາສາອັງກິດ ຫຼືພາສາຫຍັງກໍຕາມ ເຮົາກໍຈະເອົາຄວາມມາໃສ່ນີ້ເນາະ. ສະນັ້ນ ເຮົາເປັນຜູ້ກຳນົດເອງເນາະ. ອັນນີ້ທົດສອບພາສາລາວເດີ. ຫຼັງຈາກເຮົາເອົາບົດຄວາມໃຫ້ AI ເວົ້າແລ້ວ ເຮົາກໍມາຕິກບ່ອນລູກສອນຕົວນີ້ເນາະ ຕຶງ ແລ້ວຈະລໍ generate ເນາະ. ເມື່ອເຮົາ generate ໄດ້ແລ້ວ ມັນຈະມີສຽງຂຶ້ນມາເນາະ. ສຽງຕົວນີ້ເຮົາສາມາດດາວໂຫຼດ ແລ້ວກໍເອົາໄປສ້າງວິດີໂອພາກສຽງຕ່າງໆເນາະ ໄດ້ຢ່າງສົມບູນແບບ. ສະນັ້ນ ໃນການພາກສຽງໂດຍທີ່ວ່າເຮົາບໍ່ຢາກພາກສຽງເອງເນາະ ໃນຕອນນີ້ເຮັດ ເລົ່ານິທານ. ຄວາມຊື່ສັດແມ່ນຫຍັງທີ່ມີຄ່າຫຼາຍກວ່າເງິນຄຳ? ໃນໂລກທີ່ເຕັມໄປດ້ວຍການແຂ່ງຂັນ ແລະ ຄວາມປ່ຽນແປງໃນສັງຄົມທຸກວັນນີ້, ຄວາມຊື່ສັດຈຶ່ງເປັນສິ່ງທີ່ຫາຍາກ ແລະ ມີຄ່າຢ່າງຫຼາຍ. ເຮົາສາມາດມີເງິນມີຄຳ, ແຕ່ຖ້າບໍ່ມີຄວາມຊື່ສັດ ກໍໄຮ້ຄວາມໝາຍໃນຄວາມເປັນມະນຸດ. ຄວາມຊື່ສັດແມ່ນການຮັກສາສັນຍາ ແລະ ຢູ່ໃນຫຼັກການທີ່ດີງາມ, ບໍ່ຫຼອກລວງຜູ້ອື່ນ ແລະ ບໍ່ຫຼອກຕົນເອງ. ໃນຄວາມສຳພັນທຸກຢ່າງ, ທັງໃນຄອບຄົວ, ການເຮັດວຽກ ແລະ ມິດຕະພາບ. ຄະຕິເຕືອນໃຈ, ຄວາມຊື່ສັດແມ່ນພື້ນຖານຂອງຄວາມເຊື່ອໃຈ ແລະ ຄວາມເຊື່ອໃຈແມ່ນສະຫຼັກຂອງຄວາມສຳເລັດ. ດັ່ງນັ້ນ, ຈົ່ງຮັກສາຄວາມຊື່ສັດຢູ່ທຸກໆກ້າວຍ່າງ, ບໍ່ວ່າຈະຢູ່ຄົນດຽວ ຫຼື ຢູ່ທ່າມກາງຝູງຊົນ, ເພາະຄວາມຊື່ສັດແມ່ນສິ່ງທີ່ຈະນຳພາເຮົາໄປສູ່ຄວາມສົມຫວັງ ແລະ ຄວາມສຸກທີ່ຍືນຍາວ. ຖ້າເຮົາຈະເອົາສຽງຕົວນີ້ ເຮົາກໍຄລິກບ່ອນສາມຈຸດນີ້ກໍດາວໂຫຼດ. ເຮົາສາມາດຄລິກດາວໂຫຼດເອົາໄປສ້າງ ເຈເນີເຣດວິດີໂອອີ່ຫຍັງຕ່າງໆ, ເລົ່ານິທານຫຍັງຕ່າງໆ ຫຼື ພາກສຽງ ຫຼືເຮົາບໍ່ ຍັງຕ້ອງການເປັນຜູ້ຍິງເນາະ, ສົມມຸດເຮົາກໍມາປ່ຽນນີ້ເປັນຜູ້ຍິງ ແລ້ວກໍເຈເນີເຣດເນາະ, ມັນກໍຈະເວົ້າເປັນຜູ້ຍິງ, ສຽງຜູ້ຍິງ. ໃນການສ້າງສຽງໂດຍໃຊ້ Google AI ນີ້ເນາະ, ມັນກໍດີຢ່າງໜຶ່ງເນາະ, ເພາະວ່າມັນຊັບພອດພາສາລາວ ແລະກໍໃຫ້ເຮົາໃຊ້ຟຣີອີກເນາະ. ອັນນີ້ ແລ້ວກໍຍັງມີຫຼາຍໆ AI ເນາະ ທີ່ຊ່ວຍສ້າງນັ້ນ ເປັນຕົ້ນບອດນ້ອຍບໍ ຫຼື ຄວາມຊື່ສັດແມ່ນຫຍັງທີ່ມີຄ່າຫຼາຍກວ່າເງິນຄຳ? ໃນໂລກທີ່ເຕັມໄປດ້ວຍການແຂ່ງຂັນ ແລະ ຄວາມປ່ຽນແປງໃນສັງຄົມທຸກວັນນີ້, ຄວາມຊື່ສັດຈຶ່ງເປັນສິ່ງທີ່ຫາຍາກ ແລະ ມີຄ່າຢ່າງຫຼາຍ. ເຮົາສາມາດມີເງິນ, ມີຄຳ, ແຕ່ຖ້າບໍ່ມີຄວາມຊື່ສັດ ກໍໄຮ້ຄວາມໝາຍໃນຄວາມເປັນມະນຸດ. ຄວາມຊື່ສັດແມ່ນການຮັກສາສັນຍາ ແລະ ຢູ່ໃນຫຼັກການທີ່ດີງາມ, ບໍ່ຫຼອກລວງຜູ້ອື່ນ ແລະ ບໍ່ຫຼອກຕົນເອງ. ໃນຄວາມສຳພັນທຸກຢ່າງ, ທັງໃນຄອບຄົວ, ການເຮັດວຽກ ແລະ ມິດຕະພາບ. ຄະຕິເຕືອນໃຈ, ຄວາມຊື່ສັດແມ່ນພື້ນຖານຂອງຄວາມເຊື່ອໃຈ ແລະ ຄວາມເຊື່ອໃຈແມ່ນສະຫຼັກຂອງຄວາມສຳເລັດ. ດັ່ງນັ້ນ, ຈົ່ງຮັກສາຄວາມຊື່ສັດຢູ່ທຸກໆກ້າວຍ່າງ, ບໍ່ວ່າຈະຢູ່ຄົນດຽວ ຫຼື ຢູ່ທ່າມກາງຝູງຊົນ, ເພາະຄວາມຊື່ສັດແມ່ນສິ່ງທີ່ຈະນຳພາເຮົາໄປສູ່ຄວາມສົມຫວັງ ແລະ ຄວາມສຸກທີ່ຍືນຍາວ. ແຕ່ກໍຍັງແປກໆໜ້ອຍໜຶ່ງເນາະ. ຄັນຖ້າເຮົາຢາກໃຫ້ມັນຄືເນາະ, ເຮົາກໍສາມາດເພີ່ມສະຕາຍແນວອີ່ຫຍັງຕ່າງໆໃຫ້ມັນໄດ້ເນາະ, ໃຫ້ມັນແບບມີອາລົມບໍ ອີ່ຫຍັງຕ່າງໆ, ອ່ອນຫວານບໍ ອົບອຸ່ນບໍ ອີ່ຫຍັງ, ເຮົາກໍສາມາດເພີ່ມຄຳສັ່ງໃຫ້ໄດ້ເນາະ. ຈະເພີ່ມຄຳສັ່ງຢູ່ເປັນໂຕນີ້ເລີຍກໍໄດ້ເນາະ. ຢູ່ໃສວະ? ບໍ່ເຫັນເນາະ. ແຕ່ຖ້າເປັນເດັສທັອບເນາະ, ມັນຈະມີບ່ອນໃຫ້ເຮົາຂຽນເປັນນັ້ນຢູ່ນີ້ເນາະ, ນີ້ ໂຕນີ້ເນາະ. ມັນວ່າ read aloud in a warm welcoming tone. ເຮົາສາມາດສ້າງສະຕາຍໂທນອີ່ຫຍັງໃຫ້ໄດ້ເນາະ, ເພື່ອໃຫ້ມັນໄດ້ຕາມທີ່ເຮົາຕ້ອງການເນາະ. ອັນນີ້ ແຕ່ວ່າອັນນີ້ເຮົາເຮັດໃນແບບໂທລະສັບເມື່ອກີ້ເນາະ, ກໍເລີຍບໍ່ເຫັນໂຕນີ້. ສະນັ້ນ ຖ້າຜູ້ໃດສົນໃຈເນາະ ຈຶ່ງຄ່ອຍມາເຂົ້າສຶກສາເພີ່ມເຕີມເດີ. ຂໍຂອບໃຈເນາະ.